ສະບາຍດີທຸກທ່ານ FC ທີ່ຮັກແພງ. ຄລິບນີ້ເຮົາຈະມາອັບເດດຂ່າວສານກ່ຽວກັບການສ້າງສາພັດທະນາຈຸດຕ່າງໆ ຢູ່ໃນນະຄອນຫຼວງວຽງຈັນ. ໂດຍຄລິບນີ້ເຮົາຈະລົງມາໃນເຂດອ້ອມຂ້າງສູນການຄ້າວຽງຈັນເຊັນເຕີ ແລະ ສູນການຄ້າພາກຊັນ. ຖືເປັນຈຸດຍຸດທະສາດທີ່ກາຍເປັນສູນກາງຄວາມຈະເລີນ ແລະ ຄວາມທັນສະໄໝທີ່ສຸດອີກແຫ່ງໜຶ່ງໃນນະຄອນຫຼວງວຽງຈັນ. ເຫດຜົນຫຼັກໆທີ່ເຮັດໃຫ້ເຂດນີ້ມີຄວາມຈະເລີນກວ່າເຂດອື່ນໃນນະຄອນຫຼວງ, ໜຶ່ງ, ທີ່ຕັ້ງຍຸດທະສາດ ແລະ ການເຊື່ອມຕໍ່, ຊຶ່ງຕັ້ງຢູ່ຖະໜົນເສັ້ນທາງຄູວຽງ ແລະ ເຂດໜອງຈັນ, ຊຶ່ງເປັນຈຸດເຊື່ອມຕໍ່ລະຫວ່າງທຸລະກິດເກົ່າ, ແຄມຂອງ, ນ້ຳພຸ ແລະ ເຂດຂະຫຍາຍຕົວເມືອງໃໝ່. ສູນກາງຄົມມະນາຄົມ ຢູ່ໃກ້ກັບສະຖານີລົດເມຕະຫຼາດເຊົ້າ, ຊຶ່ງເປັນຈຸດລວມສູນຂອງການຂົນສົ່ງສາທາລະນະ, ລວມທັງໂຄງການລົດເມດ່ວນ BRT ທີ່ກຳລັງພັດທະນາຢ່າງຕໍ່ເນື່ອງ. ການເດີນທາງໄປມາຖືວ່າມີຄວາມສະດວກສະບາຍໃນທຸກແງ່ມຸມພາຍໃນເມືອງ. ສອງ, ການລວມຕົວຂອງທຸລະກິດຕ່າງຊາດ ແລະ ການຄ້າຂາຍ, ຮູບແບບການຄ້າຂາຍທີ່ມີຄວາມທັນສະໄໝ, ເປັນເຂດທຳອິດທີ່ມີການສ້າງສູນການຄ້າຂະໜາດໃຫຍ່ແບບຄົບວົງຈອນ, ມາດຕະຖານສາກົນ, ເຮັດໃຫ້ດຶງດູດແບຣນສິນຄ້າດັງ, ຮ້ານອາຫານ, ວົງຮູບເງົາ ແລະ ການບໍລິການທີ່ມີຄວາມທັນສະໄໝເຂົ້າມາ. ອາຄານສຳນັກງານ Office Tower ນອກຈາກສູນການຄ້າແລ້ວ, ຍັງມີອາຄານສຳນັກງານໃຫ້ເຊົ່າລະດັບເກຣດ A, ເຮັດໃຫ້ບໍລິສັດເອກະຊົນ, ທະນາຄານ ແລະ ການຈັດຕັ້ງສາກົນຕ່າງໆ ມາຕັ້ງສຳນັກງານຢູ່ເຂດນີ້ຢ່າງຄັບຄາໜາແໜ້ນ. ສາມ, ການລົງທຶນຈາກຕ່າງປະເທດ. ເຂດນີ້ໄດ້ຮັບອານິສົງເຕັມໆ ຈາກການຮ່ວມທຶນ ແລະ ການລົງທຶນຂອງຕ່າງປະເທດ, ໂດຍສະເພາະນັກລົງທຶນຈາກປະເທດຈີນ ແລະ ມາເລເຊຍ, ຊຶ່ງມີກຳລັງຊັບສູງໃນການເນລະມິດໂຄງການພື້ນຖານ, ຕຶກອາຄານສູງໆ ແລະ ລະບົບສາທາລະນະນຸປະໂພກທີ່ມີຄວາມທັນສະໄໝພາຍໃນໂຄງການ. ສີ່, ຄວາມໜາແໜ້ນຂອງປະຊາກອນທີ່ມີກຳລັງຊື້. ບໍລິເວນອ້ອມຮອບແມ່ນເຕັມໄປດ້ວຍກຸ່ມຄົນທີ່ມີກຳລັງຊື້ສູງ, ເຊັ່ນ ພະນັກງານອົງກອນ, ນັກທຸລະກິດ, ຊ່ຽວຊານຕ່າງປະເທດທີ່ມາເຮັດວຽກໃນລາວ, ລວມທັງນັກທ່ອງທ່ຽວທີ່ເປັນປັດໄຈເຮັດໃຫ້ເກີດການໝູນວຽນຂອງເສດຖະກິດຢ່າງຕໍ່ເນື່ອງ. ຫ້າ, ການພັດທະນາກຸ່ມກ້ອນ. ເມື່ອມີແຫຼ່ງດຶງດູດຫຼັກຢ່າງວຽງຈັນເຊັນເຕີ ແລະ ສູນການຄ້າພາກຊັນແລ້ວ, ມັນໄດ້ສົ່ງຜົນໃຫ້ນັກທຸລະກິດອ້ອມຂ້າງເຕີບໂຕໄປພ້ອມກັນ, ເຊັ່ນ ໂຮງແຮມທີ່ຫຼູຫຼາ, ຄອນໂດມິນຽມ, ຮ້ານກາເຟຊື່ດັງ ແລະ ສະຖານທີ່ບັນເທີງທີ່ເກີດຄວາມຄິດ, ໄອເດຍທີ່ມີຄວາມທັນສະໄໝໂດຍການນຳໃຊ້ເຕັກໂນໂລຊີເຂົ້າມາຊ່ວຍ, ເຮັດໃຫ້ພື້ນທີ່ດັ່ງກ່າວກາຍເປັນ CBD Central Business District ຫຼື ເຂດສູນກາງທຸລະກິດທີ່ມີຄວາມສົມບູນແບບ. ເຂດວຽງຈັນເຊັນເຕີ ແລະ ເຂດພາກຊັນ ຈະເລີນກວ່າເຂດອື່ນໆ ຍ້ອນການປະສົມປະສານລະຫວ່າງທີ່ຕັ້ງເປັນເລີດ ແລະ ທຶນຮອນຈາກຕ່າງປະເທດ, ການວາງຜັງເມືອງສູນກາງທາງທຸລະກິດແບບຄົບວົງຈອນ, ຊຶ່ງເປັນຕົວເລັ່ງໃຫ້ມູນຄ່າທີ່ດິນ ແລະ ການພັດທະນາໃນເຂດນີ້ເພີ່ມຂຶ້ນຢ່າງກ້າວກະໂດດ. ເຂດການຄ້າໃຈກາງເມືອງພາກຊັນ, ນາຄາມໍ ແລະ ວຽງຈັນເຊັນເຕີ ຖືເປັນແລນມາກທີ່ມີຄວາມສຳຄັນໃນການພັດທະນາເສດຖະກິດ ແລະ ການທ່ອງທ່ຽວຂອງນະຄອນຫຼວງວຽງຈັນ ໃຫ້ມີຄວາມທັນສະໄໝ ແລະ ຄວາມກ້າວໜ້າໄປອີກຂັ້ນ. ທັງສອງແຫ່ງນີ້ບໍ່ພຽງແຕ່ເປັນສູນການຄ້າ, ແຕ່ຍັງເປັນສັນຍະລັກຂອງຄວາມສີວິໄລ ແລະ ໂສມໜ້າໃໝ່ ທີ່ມີບົດບາດສຳຄັນຫຼາຍໃນຫຼາຍໆດ້ານ. ໜຶ່ງ, ສູນລວມຄວາມທັນສະໄໝ ໄລຟ໌ສະໄຕລ໌. ສູນການຄ້າວຽງຈັນເຊັນເຕີ ຖືເປັນສູນການຄ້າທີ່ຢູ່ລະດັບສາກົນແຫ່ງທຳອິດ ທີ່ນຳເອົາແບຣນແນມ, ຮ້ານອາຫານ, ໂຮງຮູບເງົາທີ່ມີຄວາມທັນສະໄໝ ແລະ ການບໍລິການທີ່ຄົບວົງຈອນເຂົ້າມາສູ່ຕົວເມືອງ. ສູນການຄ້າພາກຊັນ ຕັ້ງຢູ່ໃນຈຸດໃກ້ຄຽງ, ຊຶ່ງເປັນຈຸດຍຸດທະສາດທີ່ເຊື່ອມຕໍ່ກັບເຂດເສດຖະກິດທີ່ເປັນແຫຼ່ງຊັອບປິງ ແລະ ເປັນບ່ອນພົບປະສັງສັນຂອງຄົນຮຸ່ນໃໝ່ ທີ່ມີການອອກແບບອາຄານ ແລະ ບັນຍາກາດທີ່ຫຼູຫຼາ, ຕອບໂຈດການທ່ອງທ່ຽວແບບຄົບວົງຈອນ. ສອງ, ກົນໄກການຂັບເຄື່ອນເສດຖະກິດ ແລະ ການລົງທຶນ, ການດຶງດູດນັກລົງທຶນຕ່າງປະເທດ. ທັງສອງໂຄງການຖືວ່າເປັນຕົວຢ່າງທີ່ຊັດເຈນຂອງການຮ່ວມມື ແລະ ການລົງທຶນຂອງຕ່າງປະເທດ ເຊັ່ນ ການລົງທຶນຈາກປະເທດຈີນ ແລະ ນັກລົງທຶນຈາກປະເທດມາເລເຊຍ, ຊຶ່ງຊ່ວຍສ້າງຄວາມເຊື່ອໝັ້ນໃຫ້ແກ່ນັກລົງທຶນອື່ນໆທີ່ຈະເຂົ້າມາຕາມຫຼັງ ໄດ້ໝູນວຽນເສດຖະກິດຂອງລາວ. ການລົງທຶນສ້າງສາພັດທະນາພ້ອມກັນສ້າງວຽກເຮັດງານທຳ, ເປັນແຫຼ່ງຮອງຮັບແຮງງານລາວຈຳນວນຫຼວງຫຼາຍ, ຕັ້ງແຕ່ພະນັກງານບໍລິການ, ການຕະຫຼາດ, ໄປເຖິງລະດັບຜູ້ບໍລິຫານ, ຊ່ວຍກະຕຸ້ນການຈັບຈ່າຍໃຊ້ສອຍໝູນວຽນໃນປະເທດ. ສາມ, ຈຸດໝາຍປາຍທາງຂອງນັກທ່ອງທ່ຽວ. ນັກທ່ອງທ່ຽວຕ່າງປະເທດທີ່ມານະຄອນຫຼວງວຽງຈັນ ບໍ່ພຽງແຕ່ຢາກເຫັນສະຖານທີ່ທ່ອງທ່ຽວທາງດ້ານປະຫວັດສາດ, ວັດທະນະທຳ ແລະ ສະຖານທີ່ທ່ອງທ່ຽວເທົ່ານັ້ນ, ແຕ່ພວກເຂົາຍັງຊອກຫາບ່ອນພັກ, ຊັອບປິງ ແລະ ຊິມອາຫານໃນສະຖານທີ່ຕ່າງໆ ດ້ວຍຄວາມສະບາຍໃຈ ແລະ ມີລະດັບມາດຕະຖານ. ທັງສອງແຫ່ງນີ້ຈຶ່ງກາຍເປັນຈຸດເຊັກອິນທີ່ສຳຄັນ ທີ່ສະແດງໃຫ້ເຫັນວ່າວຽງຈັນເປັນເມືອງຫຼວງທີ່ມີຄວາມພ້ອມ ແລະ ມີການຂະຫຍາຍຕົວຮອງຮັບທຸກດ້ານ. ການເຕີບໂຕຂອງເສດຖະກິດການຄ້າເຫຼົ່ານີ້ ຍັງສອດຄ່ອງກັບການພັດທະນາລະບົບພື້ນຖານໂຄງລ່າງ ແລະ ຄົມມະນາຄົມໃນນະຄອນຫຼວງວຽງຈັນ ເຊັ່ນ ລະບົບ BRT ແລະ ການຈັດລະບຽບຜັງເມືອງ, ຊຶ່ງຈະຊ່ວຍໃຫ້ການເຂົ້າເຖິງແລນມາກເຫຼົ່ານີ້ມີຄວາມສະດວກສະບາຍຂຶ້ນ, ສົ່ງເສີມພາບພົດການເປັນເມືອງອັດສະລິຍະ ຫຼື ສະມາດຊິຕີ້ ໃນອະນາຄົດໄດ້ເປັນຢ່າງດີ. ເຂດການຄ້າວຽງຈັນເຊັນເຕີ, ວຽນທຽນເຊັນເຕີ ແລະ ພາກຊັນນາຄາມໍ ຖືເປັນຕົວແທນແຫ່ງຄວາມທັນສະໄໝ ແລະ ເປັນຈຸດເຊັກອິນຍອດຮິດຍຸກໃໝ່ໃນນະຄອນຫຼວງວຽງຈັນ, ຊຶ່ງທັງສອງສະຖານທີ່ແຫ່ງນີ້ບໍ່ພຽງແຕ່ເປັນບ່ອນຊື້ເຄື່ອງເທົ່ານັ້ນ, ແຕ່ຍັງເປັນສູນລວມໄລຟ໌ສະຕາຍຮັບ ທີ່ຕອບໂຈດທັງຄົນໃນທ້ອງຖິ່ນ ແລະ ນັກທ່ອງທ່ຽວຕ່າງຊາດ. ເຂດວຽງຈັນເຊັນເຕີ, ວຽນທຽນເຊັນເຕີ ເປັນຫ້າງສັບພະສິນຄ້າທີ່ບຸກເບີກຄວາມທັນສະໄໝໃນນະຄອນຫຼວງວຽງຈັນມາໄລຍະໜຶ່ງ ແລະ ຍັງຄົງໄດ້ຮັບຄວາມນິຍົມຢ່າງຕໍ່ເນື່ອງ. ຈຸດເດັ່ນມີສິນຄ້າແບຣນແນມ, ເຄື່ອງສຳອາງ ແລະ ເສື້ອຜ້າແຟຊັ່ນໃຫ້ເລືອກຫຼາກຫຼາຍ. ຄວາມບັນເທີງມີໂຮງຮູບເງົາທີ່ທັນສະໄໝ ມີໂຈ ຊີນີເຟັກ ທີ່ເປັນຈຸດນັດພົບຂອງໄວລຸ້ນ, ພ້ອມທັງມີການຈັດງານອີເວັນ, ຄອນເສີດ ແລະ ກິດຈະກຳຕ່າງໆ ຢູ່ໃນບໍລິເວນລານກາງແຈ້ງຢູ່ເລື້ອຍໆ. ອາຫານ ແລະ ເຄື່ອງດື່ມ ມີຟູດຄອດ ແລະ ຮ້ານອາຫານຊື່ດັງຫຼາກຫຼາຍສັນຊາດ. ສູນການຄ້າສາກົນພາກຊັນນາຄາມໍ ຕັ້ງຕິດກັບວຽງຈັນເຊັນເຕີ ເຮັດໃຫ້ບໍລິເວນນີ້ກາຍເປັນອານາຈັກການຄ້າທີ່ໃຫຍ່ທີ່ສຸດໃນໃຈກາງເມືອງ. ຈຸດເດັ່ນ ດີໄຊຮູບແບບຫ້າງທີ່ມີຄວາມຫຼູຫຼາ, ມີຄວາມທັນສະໄໝ ແລະ ກວ້າງຂວາງ, ເປັນແຫຼ່ງຮວບຮວມເອົາສິນຄ້າຊັ້ນນຳ, ຊຸບເປີມາເກັດລະດັບພຣີມຽມ ແລະ ຮ້ານກາເຟຊື່ດັງລະດັບໂລກ. ໄລຟ໌ສະຕາຍ ເໝາະສຳລັບຄົນທີ່ມັກຄວາມສະດວກສະບາຍ, ຢາກມາຍ່າງຫຼິ້ນຕາກແອເຢັນໆ, ຖ່າຍຮູບງາມໆ ແບບຄົນໃນເມືອງ. ຍ້ອນທັງສອງຮ້ານຕັ້ງຕິດກັນ, ນັກທ່ອງທ່ຽວສາມາດຍ່າງເລາະຂ້າມໄປໄດ້ຢ່າງສະດວກສະບາຍ, ຖືເປັນການປ່ຽນແປງບັນຍາກາດຈາກການທ່ອງທ່ຽວວັດວາອາຮາມ, ສະຖານທີ່ທ່ອງທ່ຽວທາງປະຫວັດສາດ, ມາສຳຜັດກັບສີສັນແຫ່ງຄວາມສີວິໄລ ແລະ ສີສັນຍຸກໃໝ່ຂອງລາວໄດ້ເປັນຢ່າງດີ.